ທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ມື້ນີ້ເອົາພາບບັນຍາກາດເຊົ້າໆ ພີ່ນ້ອງ ທີ່ນະຄອນຫຼວງວຽງຈັນ ປະເທດລາວເນາະພີ່ນ້ອງເນາະ. ອໍ ເຊົ້າ ຕອນນີ້ 6 ໂມງເຄິ່ງພີ່ນ້ອງ 6 ໂມງເຄິ່ງເນາະ ທີ່ ສປປ ລາວ ທີ່ໜ້າ ໃກ້ໆ ໜ້າສູນການຄ້າລາວໄອເຕັກເດີພີ່ນ້ອງເດີ. ໂອ້ ສຸດຍອດຫຼາຍພີ່ນ້ອງ ຖືວ່າຕອນເຊົ້າໆ ລົດບໍ່ຕິດພີ່ນ້ອງເອີຍ ມື້ນີ້ລົດຍັງບໍ່ຫຼາຍ ທີ່ເປັນຫຼັງຄາແດງໆ ພີ່ນ້ອງ ເປັນຫຼັງຄາສູນການຄ້າລາວໄອເຕັກເນາະພີ່ນ້ອງເນາະ ແຄມທາງພໍດີ. ເສັ້ນທາງທີ່ຈະໄປສະພານມິດຕະພາບແຫ່ງທຳອິດໄທລາວພີ່ນ້ອງເນາະ. ມື້ນີ້ຖືວ່າບັນຍາກາດດີພີ່ນ້ອງ ອາກາດດີ ປອດໂປ່ງເນາະ ຝົນບໍ່ຕົກເນາະ ແດດກຳລັງເລີ່ມຈະອອກພີ່ນ້ອງເນາະ. ໄປໜ້ອຍມາຢືນແຄມທາງ ຖ່າຍພາບບັນຍາກາດຍາມເຊົ້າໆ ພີ່ນ້ອງເອີຍ. ອັນນີ້ເປັນໜ້າວັດ ວັດບ້ານໂພນທັນໃຕ້ເດີ ນະຄອນຫຼວງວຽງຈັນ ສປປ ລາວ. ຜູ້ຄົນກຳລັງຕື່ນ ທະຍອຍກັນໄປສູ່ວຽກສູ່ງານເພິ່ນເນາະ ກຳລັງເລີ່ມເນາະ. ຈັກໜ້ອຍ ສວຍໆ ຈັກໜ້ອຍກະ ສາຍຈັກໜ້ອຍກະປະມານ 8 ໂມງ 9 ໂມງ 8 ໂມງນີ້ 7-8 ໂມງກະ ໂອ້ ລົດຕິດພີ່ນ້ອງເອີຍ.